ມາຕໍ່ດ້ວຍຂ່າວກອງປະຊຸມທຸລະກິດລາວປະຈຳປີຄັ້ງທີ 16 ໄດ້ມີການປຶກສາຫາລື ແລະ ໄດ້ມີການຮັບຮອງເອົາຂໍ້ສະເໜີບຸລິມະສິດ ເພື່ອປັບປຸງສະພາບແວດລ້ອມໃນການດຳເນີນທຸລະກິດປະຈຳປີ 2025-2026. ໃນມື້ວັນທີ 3 ເມສາ 2025 ນີ້ ໄດ້ມີກອງປະຊຸມທຸລະກິດລາວປະຈຳປີຄັ້ງທີ 16 ທີ່ນະຄອນຫຼວງວຽງຈັນ ເພື່ອເປັນການທົບທວນຄືນເຖິງຄວາມຄືບໜ້າຂອງການປຶກສາຫາລືລະຫວ່າງພາກລັດ ແລະ ພາກທຸລະກິດໃນປີທີ່ຜ່ານມາ ທີ່ແນໃສ່ໃນການປັບປຸງສະພາບແວດລ້ອມການດຳເນີນທຸລະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຕົວແທນຈາກພາກທຸລະກິດທັງພາຍໃນ ແລະ ຕ່າງປະເທດ, ຈາກທາງໜ່ວຍງານພາກລັດ, ທູດຕານຸທູດ ແລະ ຄູ່ຮ່ວມພັດທະນາ ຫຼາຍກວ່າ 450 ທ່ານທີ່ເຂົ້າຮ່ວມ. ໃນກອງປະຊຸມ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ກໍໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງການພັດທະນາເອກະຊົນ ຕໍ່ກັບການບັນລຸເປົ້າໝາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍເນັ້ນໜັກເຖິງຄວາມສຳຄັນຂອງການປັບປຸງນະໂຍບາຍ ແລະ ການດຳເນີນງານຂອງພາກລັດຖະບານ ຕໍ່ກັບການສ້າງສະພາບແວດລ້ອມໃນການດຳເນີນທຸລະກິດໃຫ້ມີຄວາມສະດວກສະບາຍ ເພື່ອປະກອບສ່ວນໃນການຂັບເຄື່ອນການເຕີບໂຕຂອງເສດຖະກິດ ແລະ ການຫຼຸດຜ່ອນຄວາມທຸກຍາກ. ໃນກອງປະຊຸມຄັ້ງນີ້ໄດ້ສະແດງໃຫ້ເຫັນເຖິງການສະໜັບສະໜູນຢ່າງກວ້າງຂວາງຂອງທາງລັດຖະບານຕໍ່ກັບຂະບວນການປຶກສາຫາລືທີ່ເປັນລະບົບພາຍໃຕ້ກົນໄກກອງປະຊຸມທຸລະກິດລາວ ຕໍ່ກັບການກຳນົດ ແລະ ແກ້ໄຂບັນຫາຄວາມສຳຄັນທີ່ສົ່ງຜົນກະທົບຕໍ່ກັບພາກທຸລະກິດໃນປະເທດ. ຜູ້ຕາງໜ້າຈາກພາກທຸລະກິດໄດ້ກ່າວວ່າ ຕໍ່ກັບຄວາມພະຍາຍາມຂອງທາງລັດຖະບານໃນການປັບປຸງສະພາບແວດລ້ອມໃນການດຳເນີນທຸລະກິດ, ໂດຍໄດ້ຍົກໃຫ້ເຫັນເຖິງຜົນສຳເລັດທີ່ສຳຄັນໃນໄລຍະທີ່ຜ່ານມາ ເຊັ່ນ ການຫຼຸດຜ່ອນເວລາ ແລະ ຄ່າໃຊ້ຈ່າຍໃນການເລີ່ມຕົ້ນທຸລະກິດ, ລວມໄປເຖິງການຫຼຸດຈຳນວນລາຍການກິດຈະກຳໃນບັນຊີກິດຈະການຄວບຄຸມ, ການພັດທະນາລະບົບການຂຶ້ນທະບຽນວິສາຫະກິດແບບເອເລັກໂທນິກ ແລະ ການປັບປຸງລະບົບສ່ວຍສາອາກອນສຳລັບ SME, ສົ່ງເສີມການນຳໃຊ້ວິທີການໂດຍອີງໃສ່ຄວາມສ່ຽງໃນການອອກອະນຸຍາດດຳເນີນທຸລະກິດໃນບາງຂະແໜງການ, ການປັບປຸງການເຂົ້າເຖິງຂໍ້ມູນຂ່າວສານທາງດ້ານກົດໝາຍ ແລະ ລະບຽບການທີ່ກ່ຽວຂ້ອງກັບການຄ້າ ແລະ ການລົງທຶນ, ການຈັດຕັ້ງປະຕິບັດຂໍ້ຜູກມັດຕ່າງໆ ໃນຂໍ້ຕົກລົງຂອງການຄ້າສອງຝ່າຍ, ພາກພື້ນ ແລະ ສາກົນຢ່າງຕໍ່ເນື່ອງ, ມີການຝຶກອົບຮົມຂີດຄວາມສາມາດໃຫ້ແກ່ MSME. ສຳລັບພາກທຸລະກິດ ແລະ ໜ່ວຍງານທີ່ກ່ຽວຂ້ອງຂອງລັດຖະບານ ໄດ້ມີການຮັບຮອງເອົາ 12 ຂໍ້ສະເໜີບຸລິມະສິດ ສຳລັບປີ 2024 ເຖິງ 2025 ທີ່ມີເປົ້າໝາຍກໍເພື່ອປັບປຸງຂັ້ນຕອນຂອງການເລີ່ມຕົ້ນທຸລະກິດ ແລະ ການລົງທຶນ, ອຳນວຍຄວາມສະດວກໃຫ້ແກ່ການຄ້າ, ປັບປຸງລະບົບສ່ວຍສາອາກອນ, ການສົ່ງເສີມສະຖຽນລະພາບຂອງຂະແໜງການທະນາຄານ ແລະ ການເງິນ, ປັບປຸງຄຸນນະພາບຂອງການສະໜອງ ແລະ ສົ່ງເສີມການພັດທະນາແບບຍືນຍົງຂອງຂະແໜງພະລັງງານໄຟຟ້າ, ປັບປຸງນະໂຍບາຍ ແລະ ມາດຕະການສົ່ງເສີມຂະແໜງທ່ອງທ່ຽວ ແລະ ປັບປຸງການເຂົ້າເຖິງແຮງງານຂອງພາກທຸລະກິດ. ໃນນັ້ນມີສາມຂໍ້ສະເໜີທີ່ໄດ້ຮັບການແກ້ໄຂສຳເລັດສົມບູນ, ມີຄວາມຄືບໜ້າຫຼາຍ. ສຳລັບກອງປະຊຸມທຸລະກິດລາວຄັ້ງທີ 16 ນີ້ ໄດ້ມີການຮັບຮອງເອົາເກົ້າຂໍ້ສະເໜີບຸລິມະສິດໃນສີ່ຂົງເຂດວຽກງານ ເພື່ອປຶກສາຫາລື ແລະ ຊອກຫາຊ່ອງທາງໃນການແກ້ໄຂທີ່ເໝາະສົມໃຫ້ສຳເລັດກ່ອນກອງປະຊຸມທຸລະກິດລາວຄັ້ງທີ 17.